ເອົາລະນີ້ ໂອເຄ. ສາວປາກຊ່ອງ ບ້ານຫຼັກ 40 ຈາກອ້າຍຈັນສະໝອນ ນີ້ກໍກິນນີ້ ອັນນີ້ ກາເຟດຳ ເອົາມາບດເອງ ຈາກອ້າຍຈັນສະໝອນ ບ້ານຫຼັກ 40. ເພາະວ່າອອກກຳລັງກາຍໜັກແລ້ວກໍຕ້ອງ ອາຫານກໍຕ້ອງຄຸມ ມັນຈຶ່ງຈະໄດ້ ອາຫານທີ່ກິນເດັດຂາດ. ເມື່ອອອກກຳລັງກາຍໜັກ ກິນເຂົ້າ ພຸ້ນ ຈານໃຫຍ່ເລີຍ ເຕັມຈານບໍ່ໄດ້ເດ້ ເພາະວ່າອາຫານທອດທີໜຶ່ງ ນ້ຳຕານກໍທີໜຶ່ງ ມັນກໍຊິເສຍເວລາໄປຊື່ໆ. ດັ່ງນັ້ນເພິ່ນວ່າ ຕອນນີ້ອົດເຂົ້າແລງ ເຂົ້າແລງບໍ່ໄດ້ກິນໃດ ເຂົ້າຫາບໍ່ໄດ້ກິນ ຟັງຄຳດີ ຟັງດີໆ ເຂົ້າແລງບໍ່ໄດ້ກິນ ແຕ່ຊີ້ນນະກິນ ກັບຜັກກິນຕອນແລງ. ຈ່ອຍຊິເຂົ້າໃຈຄຳວ່າອົດເຂົ້າແລງ ກໍຄືບໍ່ໄດ້ກິນເຂົ້າແລງ ແຕ່ຫາກິນຊີ້ນ ກິນອັນຜັກຢູ່. ເບິ່ງຂະແມວທ້ອງ ອັນນີ້ກຳລັງຊິຂະແມວທ້ອງ ເບິ່ງ ມັນແຈ້ງເດ້ ກິນບໍ່ໄດ້. ມື້ນີ້ມື້ທີສາມ. ດຳເບວ ນີ້ດຳເບວຄັບ ໝາກບູນ ສາມໜ່ວຍ ກັບກ້ອນແບັດເຕີຣີໜ່ວຍໜຶ່ງ ນີ້ດຳເບວຄັບ ງ່າຍໆ ງ່າຍໆ. ແມ່ນ ກຳມະການ ເປັນກຳມະການກ່ອນ ເປັນກຳມະການຂ້ອຍ ຕິດຕາມສະຖານະການຕື່ນເຊົ້າພ້ອມກັນ. ກິນເຂົ້າປຽກມ້ຽນຜັກບໍ? ຮະ? ກິນເຂົ້າປຽກມ້ຽນຜັກບໍ? ຕອນເຊົ້າກິນເຂົ້າປຽກເນາະ ໄປກິນເຂົ້າປຽກບ້ານເພິ່ນ ເຂົ້າປຽກບ້ານເຈົ້າ ເຈົ້າເໝືອນກັນ ອີກບ້ານໜຶ່ງອາດຈະກ໋ວຍຕຽວ ເຂົ້າປຽກເສັ້ນໃຫ້ເພິ່ນກິນ ແຕ່ຕອນເຊົ້ານີ້ມີຄາໂບໄຮເດຣດ ກິນນ້ຳຫຼາຍໆ ໃສ່ຜັກເຍີະໆ ໄມ້ເຜັດບໍ່ໃສ່ເດີ. 9 ໂມງບໍ? ປະມານນັ້ນກໍໄດ້ ແລ້ວແຕ່ ເອົາແຕ່ສະດວກນະ. ຕີມັນກ່ອນ ຕີມັນກ່ອນ. ເຫັນກະແຈລົດຂ້ອຍຢູ່ບໍ່? ແຈລົດໃຫຍ່ບໍ່? ລົດຈັກ ຫັ້ນແຫຼະ ເອົາໂຕ ບ້ານກໍອອກມາ ເອີ ໄປຫຍັງ? ຊິໄປຊື້ຂອງມາຕຳ. ຊື້ຜັກມາເລີຍເດີ ຊື້ຜັກໃສ່ອາຫານເດີ ຊື້ຜັກມາໃສ່ອາຫານແດ່ ຊື້ຜັກຊື້ອາຫານນຳ ຊື້ຜັກໃສ່ອາຫານ ຜັກຂົມຜັກຫຍັງກໍໄດ້ດອກ. ເອີ. ບ່າວຊ້າງມາແລ້ວ ບ່າວຊ້າງມາແລ້ວ. ໄປແລ້ວກໍແລ້ວ ໄປແລ້ວກໍແລ້ວ.